ມື້ນີ້ຈະມາຣີວິວຖະໜົນໃໝ່ເນາະ ຊອຍໃໝ່ຂອງເຂດພິເສດສາມຫຼ່ຽມຄຳ ຢູ່ບ່ອນຕຶກ 38 ເນາະ ໃກ້ໆຕຶກ 38 ອອກໄປກໍດອນຊາວເນາະ. ຢູ່ນີ້ໂຄດຄັກເລີຍ ຖະໜົນຕົວນີ້ເຂົາກຳລັງສ້າງໃໝ່ ຕັດຊອຍໃໝ່ອອກໄປຢູ່ກໍດອນຊາວເນາະ ບ່ອນປະກວດນາງງາມນ້ອງຢູ່ບ້ານເນາະ. ໄປກັນ ຕິດຕາມນຳກັນ ຖະໜົນຈະງາມຂະໜາດໃດເນາະ ຣີວິວໃຫ້ທ່ານຜູ້ຊົມ. ບິວຕິຟູນ ຖະໜົນນີ້ເນາະ ຖະໜົນປູຢາງເນາະ ປູຢາງ ປູຄອນກຣີດ ແລ້ວກໍປູຢາງອີກ ຖະໜົນໂຄດດີເລີຍ. ຈະເປັນສະພານເນາະ ທາງໜ້າຈະມີເປັນສະພານ ແລ້ວເຂົາເຮັດເກັບນ້ຳເນາະ ເຂົາເຮັດບ່ອນອ່າງເກັບນ້ຳ ທຳຄວາມສະອາດ ໂອ້ ປັບປຸງ ໃຊ້ທຶນຢ່າງມະຫາສານເນາະ ໃນການສ້າງ ໃນການກັກເກັບນ້ຳ ຫຼືວ່າການລະບາຍນ້ຳຂອງເຂົາເຈົ້າເນາະ ປັບປຸງໂຄງສ້າງແບບ ເກືອບວ່າມາດຕະຖານສາກົນເລີຍ ເຂົາເຮັດນະ ປັບປຸງເນີ້ຍ ໂອ້ ໂຄດງາມເລີຍທ່ານຜູ້ຊົມ. ຂົວ ອັນນີ້ເຂົາກໍເຮັດໄປອີກຊອຍໜຶ່ງເນາະ ເຮັດທະລຸອອກໄປພຸ້ນ ແລ້ວກໍອັນນີ້ກໍເຮັດຊອຍໜຶ່ງທະລຸອອກໄປພຸ້ນ. ໃນຈຸດນີ້ແຫຼະ ອໍ ເປັນຈຸດແລນມາກອີກຈຸດໜຶ່ງເນາະ ສາມາດມາຖ່າຍຮູບໄດ້ ໂຄດງາມເລີຍ. ສະພານອີກເສັ້ນໜຶ່ງເນາະ ອອກມາທາງເກາະດອນຊາວ. ຕົວນີ້ຈະເປັນນ້ຳເນາະ ເຂົາເຮັດນ້ຳ ເປັນບ່ອນລະບາຍນ້ຳ ເກັບນ້ຳເນາະ ຈະມີວົງວຽນຢູ່ເຄິ່ງກາງນີ້ເນາະ. ອອກໄປທາງໜ້າກໍເປັນເກາະດອນຊາວເລີຍເນາະ ເປັນບ່ອນປະກວດນາງງາມດອກງິ້ວບານເລີຍ. ໂຄດຄັກ ມີສອງບ່ອນນະ ນັ້ນກໍເປັນສະພານ ທາງນີ້ກໍເປັນສະພານ. ເຂົາເຈົ້າສ້າງໂຄດຄັກເລີຍທ່ານຜູ້ຊົມ ໃສ່ໄຟແສງສີປະດັບປະດາເນາະ ມີດອກໄຟສອງຂ້າງທາງ ເຍືອງທາງ ແຈ້ງຕະຫຼອດ 24 ຊົ່ວໂມງເລີຍນີ້. ເຂົາແຈ້ງຕອນກາງຄືນ ເຂົາເປີດ ອັນນີ້ກໍເປັນນ້ຳເນາະ ເປັນນ້ຳລົງໄປ ເຂົາເຮັດກັນເຈື່ອນ ເຂົາເຮັດຫຍັງໝົດເນາະ ເຂົາເຮັດປ້ອງກັນເຈື່ອນ ເຂົາໃສ່ຫີນໝົດເລີຍ. ເຂົາແບບເຮັດແບບຍືນຍົງເລີຍ ຖາວອນຕະຫຼອດເນາະ. ນີ້ກໍອອກໄປນ້ຳຂອງເນາະ ອອກໄປນ້ຳຂອງເກາະດອນຊາວ ຣີວິວໃຫ້ທ່ານຜູ້ຊົມເບິ່ງເນາະ. ແລ້ວເຂົ້າມາເບິ່ງແລ້ວກໍຝາກກົດໄລ ກົດແຊ ກົດຕິດຕາມເດີ. ອັນນີ້ກໍຮອດເສັ້ນທາງນ້ຳຂອງແລ້ວເນາະ ເສັ້ນທາງນ້ຳຂອງ. ວ້າວ ໂອ້ ນຽນກິບເລີຍທ່ານຜູ້ຊົມ. ນີ້ກໍອອກມາເສັ້ນທາງນ້ຳຂອງໄປ ບັນຍາກາດເປັນແບບນີ້ເນາະ ປະມານນີ້ເນາະ. ຣີວິວໃຫ້ທ່ານຜູ້ຊົມເບິ່ງ ຊອຍໃໝ່ ຕັດຊອຍໃໝ່ ກັບຄືນເກົ່າອີກ. ພໍດີເມື່ອກີ້ຈະກັບແລ້ວເນາະ ພໍດີຢາກຣີວິວໃຫ້ທ່ານຜູ້ຊົມເບິ່ງວ່າ ຖະໜົນຕັດຊອຍໃໝ່ຢູ່ເຂດພິເສດເຂົາເຮັດແລ້ວແລ້ວບໍ່ເນາະ. ກັບຫ້ອງກ່ອນເນາະ. ອ້າວ ຕິດຕາມນຳກັນຍາວໆເດີ ຈະອັບເດດເຂດພິເສດສາມຫຼ່ຽມຄຳໃຫ້ຜູ້ໃດເຂົ້າມາກໍກ່າວທັກທາຍສະບາຍດີ ຊົມວິວງາມໆນຳກັນເນາະ ຢູ່ຂົວນີ້. ນີ້ຂັບຂຶ້ນດຽວເນາະ ລົດຄາດອີກເນາະ. ບິວຕິຟູນ ງາມຫຼາຍທ່ານຜູ້ຊົມ. ຈະມີວົງວຽນເຄິ່ງກາງນີ້. ວ້າວ ນ້ຳເນາະນີ້ ນ້ຳສອງຟາກ.